ນອນແລ້ວ ບັດນີ້ຕື່ນເຊົ້າມາປຶບ ເຮົາຕ້ອງໄປລາຍງານໂຕພໍ່ໃຫຍ່ບ້ານສາກ່ອນ. ໄປແຈ້ງຜູ້ໃຫຍ່ບ້ານ. ເອີ ໄປແຈ້ງຜູ້ໃຫຍ່ບ້ານ ຫຼືວ່າໄປໃຫ້ເພິ່ນເຫັນໜ້າເຫັນຕາວ່າ ບອກຊື່ເພິ່ນບໍ່ວ່າຊື່ຫຍັງນາຍອາຊີບ? ບໍ່ໄດ້ບອກຊື່ຕິ ເພິ່ນເຫັນໜ້າ ເຫັນໜ້າຊື່ໆ. ເຫັນໜ້າຊື່ໆ. ເອີ ແລະເປັນຈັ່ງໃດພີ່ນ້ອງທາງຈັງຫວັດໄຊຍະພູມ ເພິ່ນເຫັນເຮົາເປັນຄົນລາວ ເຮົາໄປນອນຢູ່ບ້ານເພິ່ນ ເພິ່ນມີປະຕິກິລິຍາແບບໃດ? ເພິ່ນເວົ້າດີນຳບໍ່ ຫຼືຈັ່ງໃດ? ເວົ້າດີໃດ ແລ້ວກໍເພິ່ນມາເບິ່ງ ເພິ່ນບໍ່ເຄີຍເຫັນວ່າ ເພິ່ນມາເບິ່ງ. ເອີ ເພິ່ນມາເບິ່ງເຮົາວ່າ ຄົນລາວຈັ່ງຊີ້ເນາະ ເພິ່ນກໍເວົ້າດີນຳເຮົາວ່າ ເພິ່ນ ຈັງຫວັດໄຊຍະພູມ ເພິ່ນເປັນຄົນເວົ້າມ່ວນເວົ້າອ່ອນເດ້. ເພິ່ນເວົ້າລາວບໍ່ ເວົ້າໄທ? ເວົ້າລາວ. ອໍ ເວົ້າລາວ. ເພິ່ນເວົ້າລາວເນາະ ໄອ້ຕົ້ນ ໄຊຍະພູມ. ເພິ່ນເວົ້າລາວ ລາວອີສານ ແລ້ວເພິ່ນເວົ້າສຳນຽງມ່ວນມ່ວນນ້ອງ. ຖ້າວ່າເພິ່ນເບິ່ງຄລິບບ່າວຕົ້ນຢູ່ ຢາກຝາກຄວາມຄິດຮອດເຖິງໃຜ? ໂອ້ ຢາກຝາກຄວາມຄິດຮອດເຖິງຍ່າເດີ ເຖິງຍ່າ. ຍ່າ. ແລ້ວກໍຄົນແບບວ່າຄົນເຮືອນອື່ນເດ້ທີ່ຮູ້ຈັກກັນນະ ແບບວ່າໃຜອີກ ຢາກຝາກຄວາມຄິດຮອດ? ຢາກຝາກຄວາມຄິດຮອດເຖິງປ້າທີ່ວ່າເຄີຍໄປຕັດອ້ອຍນຳກັນຈັ່ງຊີ້ນະ. ແລ້ວກະເຄີຍໄປກິນເຂົ້າກິນນ້ຳນຳກັນຍາມຕັດອ້ອຍ ຫຼືວ່າລ້ຽງນ້ອງຂອງບ່າວຫຼັງໃຫ້ຈັ່ງຊີ້ນະ. ເພິ່ນກະລ້ຽງນ້ອງບ່າວຫຼັງໃຫ້ ເພາະວ່າແມ່ບ່າວຫຼັງມາເຮັດງານຢູ່ໄທນີ້ ຄືແບບວ່າເພິ່ນໄດ້ແຟນຄົນໄທຈັ່ງຊີ້ ເພິ່ນກະມີນ້ອງຜູ້ໜຶ່ງ. ມີນ້ອງຜູ້ໜຶ່ງ. ແມ່ນ. ໂອ້ ຕອນນີ້ກະອາຍຸປີກວ່າໆແລ້ວ ປີ 2 ເດືອນແລ້ວ ໃຫຍ່ແລ້ວ. ແບບວ່າເພິ່ນເວົ້າດີກັບເຮົາຕະຫຼອດເນາະ ເພິ່ນເວົ້າດີ ເພິ່ນຕ້ອນຮັບ ເພິ່ນມາເບິ່ງເນາະ ເອີ ນີ້ຄົນລາວບັກຫຼ້າມາເຮັດຫຍັງຢູ່ ຢູ່ບ້ານຄົນລາວ. ແມ່ນໃດ ເພິ່ນມາເບິ່ງເດ້. ເພິ່ນມາເບິ່ງ. ເພິ່ນມາເບິ່ງເຕັມເຮືອນເລີຍແຫຼະ ເພິ່ນວ່ານະ. ແຕ່ວ່າບ້ານເພິ່ນມັນອັນນັ້ນ. ສະຫວັດດີຄັບ. ສະຫວັດດີຄັບ. ສະຫວັດດີຄັບຜົມ ສະຫວັດດີຄັບ FC ໄທລາວເໝິດສູ່ຜູ້ສູ່ຄົນ. ມື້ນີ້ກໍມາພົບມາພໍ້ກັບສາມໜຸ່ມ ສາມເຖົ້າ ສາມສະໄຕຄືເກົ່າ. ແມ່ນ. ທຸກຄົນຢູ່ໃນສວນຄືເກົ່າເນາະ. ຫຼັງຈາກເລີກການເລີກງານມາ ນ້ຳຍັງບໍ່ໄດ້ອາບ ກໍພົບປະສັງສັນກັນກ່ອນ ມາພູດມາຄຸຍກັນກ່ອນ. ຫາກຳລັງເລີກງານ ເບົາຍອດກັບເບົາຫຼັງກໍເນາະ ສ່ວນເບົາຕົ້ນກໍເລີກຕັ້ງແຕ່ທ່ຽງພຸ້ນແຫຼະທຸກຄົນ ເພາະວ່າງານເບົາຕົ້ນເລີກທ່ຽງເນາະ. ມື້ນີ້ກໍຊິມາຖາມນ້ອງຊາຍເບົາຫຼັງເນາະ ເພາະວ່າເພິ່ນນີ້ມີພໍ່ເປັນຄົນໄທເນາະ. ແມ່ນໆ. ແລ້ວກໍເພິ່ນເຄີຍໄປໃຊ້ຊີວິດຢູ່ຕ່າງຈັງຫວັດ ກໍຫຼາຍເດືອນເລີຍເນາະ. ໂອ້ ເກືອບປີກວ່າໆ. ເກືອບປີກວ່າໆ ເກືອບ 2 ປີ ເພິ່ນໄປໃຊ້ຊີວິດຢູ່ຕ່າງຈັງຫວັດຂອງປະເທດໄທທຸກຄົນ. ເພາະວ່າເບົາຕົ້ນກໍໃນອະນາຄົດຂ້າງໜ້າ ເບົາຕົ້ນກໍຢາກໄປຫາຢາມ FC ຫາຢາມພີ່ນ້ອງຢູ່ຕ່າງຈັງຫວັດ ບໍ່ວ່າແຕ່ຈັງຫວັດເລີຍບໍ ອຸດອນບໍ ໂຄລາດບໍ ພິດສະນຸໂລກບໍ ລົບບຸລີບໍເນາະ. ເບົາຕົ້ນກໍຢາກຖາມເບົາຫຼັງກ່ອນວ່າ ເພາະວ່າເບົາຕົ້ນຢາກໄປນອນບ້ານຄົນໄທທຸກຄົນ. ເພາະວ່າເບົາຫຼັງນີ້ມີປະສົບການກ່ອນເບົາຕົ້ນເນາະ ເພາະວ່າເພິ່ນໄປນອນບ້ານພໍ່ເພິ່ນເນາະ ຢູ່ຈັງຫວັດຫຍັງ? ຈັງຫວັດໄຊຍະພູມ ອຳເພີໜອງບົວແດງ ຈັງຫວັດໄຊຍະພູມ. ໂອ້ ມີ FC ເພິ່ນຖາມ ເບົາຫຼັງເຈົ້າຢູ່ໄຊຍະພູມ ຢູ່ອຳເພີອີ່ຫຍັງ ບ້ານອີ່ຫຍັງ ເພິ່ນວ່າເນາະ. ກໍຄືເບົາຫຼັງຢູ່ອຳເພີໜອງບົວແດງ ຈັງຫວັດໄຊຍະພູມ ຢູ່ບ້ານທົ່ງສະຫວ່າງເດີພີ່ນ້ອງເດີ. ບ້ານທົ່ງສະຫວ່າງ. ແມ່ນ ຢູ່ບ້ານທົ່ງສະຫວ່າງ. ອຳເພີໜອງບົວແດງ. ເອີ ອຳເພີໜອງບົວແດງ ຈັງຫວັດໄຊຍະພູມ. ແມ່ນ. ໂອ້ ເອົ້າ ເບົາຕົ້ນຂໍຖາມກ່ອນວ່າ ແຫຼ່ງທ່ອງທ່ຽວຢູ່ຈັງຫວັດໄຊຍະພູມນີ້ມີຫຍັງແດ່? ທົ່ງດອກກະຈຽວ ແລ້ວກໍຕາດໂຕນ. ດອກກະຈຽວແບບເຮົາກິນກັບປົ່ນກົບນີ້ບໍ່? ເອີ ທົ່ງດອກກະຈຽວຄືແບບວ່າເປັນປ່າໄປເລີຍ ເປັນປ່າໄປເລີຍ. ດອກກະຈຽວ ກະຈຽວນີ້ ດອກກະຈຽວຂາວ ດອກກະຈຽວແດງ? ດອກກະຈຽວແດງ ອັນສີຊົມພູຫັ້ນ. ໂອ້ ດອກກະຈຽວສີຊົມພູ. ກິນໄດ້ບໍ່ເບົາຫຼັງ? ກິນໄດ້ຫັ້ນແຫຼະ. ແຕ່ເພິ່ນບໍ່ໃຫ້ກິນບໍ່? ແຕ່ເພິ່ນບໍ່ໃຫ້ກິນ ມັນເປັນແຫຼ່ງທ່ອງທ່ຽວ. ເປັນອຸທະຍານບໍ່? ແມ່ນ ເປັນອຸທະຍານຈັ່ງຊີ້ນະ. ອໍ ພວກກວາງພວກຫຍັງ ບໍ່ວ່າອັນນັ້ນ ທົ່ງດອກກະຈຽວຈັ່ງຊີ້ ຄືແບບວ່າເຕັມເລີຍ. ແລ້ວກໍພູເຂົາຕາດໂຕນຈັ່ງຊີ້ ແຖວນັ້ນຫຼາຍ. ອັນ ໂອ້ ລະດູການຫຍັງ ເດືອນຫຍັງທ່ອງທ່ຽວນີ້ ດົງດອກກະຈຽວ ເດືອນຫຍັງ ປະມານເດືອນຫຍັງ? ປະມານເດືອນ 5 ເດີ ເດືອນ ຊ່ວງປະມານຍາມນີ້ແຫຼະ ນີ້ໆ ຍາມນີ້ແຫຼະ. ໂອ້ ທົ່ງດອກກະຈຽວປົ່ງນະ. ໂອ້ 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 ເດືອນ 4 ຕໍ່ໃສ່ເດືອນ 5 ເນາະ ດອກກະຈຽວບ້ານເຮົາກໍເນາະ. ແມ່ນໆໆ ກໍຄືແບບວ່າຍາມນີ້ມັນປົ່ງເນາະ ແມ່ນບໍ່? ຊິມາງາມໄປເລີຍແຫຼະ ແບບນີ້. ເອີ ເອົາ ຄືບ່າວຍອດກໍຢາກຖາມຕື່ມນະ ຢາກຖາມຕື່ມ ຄືເບົາຫຼັງເນາະ ເປັນລູກຄົນໄທບໍ່ ຫຼືວ່າບໍ່ແມ່ນ? ບໍ່ແມ່ນເດ້ ເບົາຫຼັງ ອໍ ຄືແບບວ່າໄປຢູ່ນຳພໍ່ລ້ຽງ. ອໍ ພໍ່ລ້ຽງຊື່ໆ ໄປຢູ່ນຳພໍ່ລ້ຽງເນາະ. ແມ່ນ ພໍ່ນ້າ ຄັນວ່າພໍ່ນ້າ. ແລ້ວເບົາຫຼັງໄປນອນຄ້າງຄືນເນາະ ເບົາຫຼັງເປັນຄົນລາວເດ້. ແມ່ນໆ ເປັນຄົນລາວ. ໄປນອນຄ້າງຄືນຢູ່ໃນປະເທດໄທນີ້ ຕ້ອງເຮັດແນວໃດແດ່ເບົາຫຼັງ? ຄື ໂອ້ ໄປຢູ່ດົນນະ ຄືເບົາຫຼັງນະ. ຄັນວ່າປະສົບການຊີວິດຂອງເບົາຫຼັງເດີພີ່ນ້ອງເດີ ກໍຄືແບບວ່າໄປຈັງຫວັດໄຊຍະພູມ ນັ່ງລົດຈາກໝໍຊິດໄປ ລົງຮອດໄຊຍະພູມກໍອອກໄປຕ່າງອຳເພີຈັ່ງຊີ້ ໄປໃນໝູ່ບ້ານ. ໄປນອນແລ້ວ ບັດນີ້ຕື່ນເຊົ້າມາປຶບ ເຮົາຕ້ອງໄປລາຍງານໂຕພໍ່ໃຫຍ່ບ້ານສາກ່ອນ. ໄປແຈ້ງຜູ້ໃຫຍ່ບ້ານ. ເອີ ໄປແຈ້ງຜູ້ໃຫຍ່ບ້ານ ຫຼືວ່າໄປໃຫ້ເພິ່ນເຫັນໜ້າເຫັນຕາວ່າ ບອກຊື່ເພິ່ນບໍ່ວ່າຊື່ຫຍັງນາຍອາຊີບ? ບໍ່ໄດ້ບອກຊື່ຕິ ເພິ່ນເຫັນໜ້າ ເຫັນໜ້າຊື່ໆ. ເຫັນໜ້າຊື່ໆ. ເອີ ເພິ່ນຖາມມາເຮືອນໃຜເຮືອນໃຜນີ້ບໍ່? ມາເຮືອນໃຜເຮືອນໃຜ ມາເຮັດຫຍັງ ມາທ່ຽວ ມາຫຍັງ ມາຢູ່ນຳຈັ່ງຊີ້ ມານຳແມ່ຈັ່ງຊີ້ ກໍວ່າກັນໄປ. ໂອ້ ເອີ ມາຢູ່ນຳພໍ່ລ້ຽງຈັ່ງຊັ້ນກໍວ່າກັນໄປ ແລ້ວກໍເພິ່ນກໍເບິ່ງໜ້າເບິ່ງຕາເຮົາສ່ຳນັ້ນຊື່ໆ. ອໍ ເຮົາກໍມາ ບໍ່ ແລ້ວກໍຈະຖາມຕື່ມອີກວ່າ ຈັກມື້ຈັ່ງໄດ້ ໄປບອກຫັ້ນນະ ແບບວ່າສົມມຸດເຮົາຊິຢູ່ຈັກມື້ຈັ່ງຈະໄດ້ໄປລາຍງານໂຕຫັ້ນນະ ແບບ ກໍຄືແບບວ່າເຮົາໄປ ແບບວ່າມື້ນີ້ເນາະ ໄປມື້ນີ້ຮອດມື້ອື່ນຈັ່ງຊີ້ ມື້ອື່ນເຊົ້າເຮົາກໍໄປບອກເລີຍ. ແລ້ວເຮົາຊິຢູ່ຈັກມື້ ຈັກມື້ກໍຊ່າງ ຢູ່ໄດ້ເບິດ ຢູ່ໄດ້ເລີຍ. ແຕ່ຖ້າຫາກວ່າເຮົາໄປມື້ດຽວສອງມື້ ເຮົາບໍ່ບອກກໍໄດ້ແບບນັ້ນເນາະ. ໄປມື້ສອງມື້ນະບໍ່ບອກກໍໄດ້ ແບບນັ້ນນະບໍ່ໄດ້. ແຕ່ຖ້າຫາກວ່າຢູ່ນານແລ້ວຕ້ອງ ຕ້ອງບອກເພິ່ນ. ຕ້ອງບອກເພິ່ນ. ແຕ່ໄດ້ເສຍເງິນບໍ່ ບ່າວຫຼັງ? ບໍ່ໄດ້ເສຍ ມັນຊິເສຍໄດ້ຈັ່ງໃດ? ບ່າວຫຼັງໄປນະ ກໍໃຫ້ພໍ່ໃຫຍ່ບ້ານເບິ່ງໜ້າເບິ່ງຕາ ສ່ຳຊັ້ນກໍຄືວ່າ ລູກເຕົ້າລາວໃຜ ຫຼານໃຜຈັ່ງຊີ້ ເພິ່ນກໍຢາກຮູ້ວ່າເປັນຄົນແຂວງໃດ ເປັນຄົນລາວບໍ່ ແນວນັ້ນແນວນີ້. ເພິ່ນກໍຢາກຮູ້ເດ້ວ່າເຈົ້າເປັນຄົນຜິດກົດໝາຍມາບໍ່ ຈັ່ງຊັ້ນຈັ່ງຊີ້ເນາະ ແມ່ນບໍ່ລະ? ບ່າວຫຼັງກໍບອກເພິ່ນບໍ່ວ່າຄົນລາວ? ບອກເພິ່ນວ່າເປັນຄົນລາວ ຈັ່ງຊີ້ ມາຢູ່ນຳແມ່ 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 ມາຕັດອ້ອຍຊ່ອຍແມ່. ແມ່ນ ມາຕັດອ້ອຍຊ່ອຍແມ່. ແລ້ວເຮົາກໍຕື່ນເຊົ້າມາແຕ່ລະມື້ກໍໄປໄຮ່ໄປນາກັນທຳມະດາ ໃຊ້ຊີວິດປົກກະຕິ ໃຊ້ຊີວິດປົກກະຕິ ໄປນອນໄຮ່ນອນນາໄດ້ສະບາຍ ນອນໄຮ່ນອນນາສະບາຍ. ໂອ້ ໄປໄຕ່ກົບໄຕ່ຂຽດສະບາຍ. ໂອ້ ມີບ່ອນໄຕ່ຂຽດອີກບໍ່ລະ? ມີແລ້ວ ຢູ່ຕ່າງຈັງຫວັດເນາະ ອຶ່ງຂຽດນີ້ເຍອະແຍະຢູ່ພຸ້ນເນາະ. ກອງຫຼອນນີ້ບໍ່ມີແບບບ້ານເຮົາເລີຍ? ບໍ່ມີແລ້ວ ມັນຊິມີໄດ້ຈັ່ງໃດ? ບໍ່ມີ ກອງຫຼອນບໍ່ມີ ຢູ່ປະເທດໄທບໍ່ມີກອງຫຼອນ ມີແຕ່ກົມການປົກຄອງ ກົມການປົກຄອງເພິ່ນກໍບໍ່ໄດ້ມາໄທ ມາຖາມມາຫຍັງຕິ? ບໍ່ ບໍ່ ບໍ່. ຄືເຮົາ ຄືໄປທີດຽວຈົບເລີຍເນາະ ບ່າວຫຼັງເນາະ. ໄປທີດຽວຈົບເລີຍ ໄປແຈ້ງຜູ້ໃຫຍ່ບ້ານທີດຽວຈົບເລີຍ ຄືຈະບໍ່ມີໃຜມາຕວດ ບໍ່ມີໃຜມາຈົ່ມ ບໍ່ມີໃຜມາແບບວ່າ ຈົກໆແຈກໆມາເນາະ. ບໍ່ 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 ບໍ່ມີໄດ໋ແບບນັ້ນ. ຄືບ່າວຫຼັງ ປະສົບການຊີວິດຂອງບ່າວຫຼັງກໍຄືແບບວ່າໄປໃຫ້ເພິ່ນເຫັນໜ້າຈັ່ງຊີ້ ໄປໃຫ້ເພິ່ນເຫັນໜ້າກໍວ່າເປັນຄົນລາວ ມາຢູ່ນຳແມ່ ມາພັກອາໄສນຳພໍ່ລ້ຽງ ນຳແມ່ຈັ່ງຊີ້ນະ. ແລະເປັນຈັ່ງໃດພີ່ນ້ອງທາງຈັງຫວັດໄຊຍະພູມ ເພິ່ນເຫັນເຮົາເປັນຄົນລາວ ເຮົາໄປນອນຢູ່ບ້ານເພິ່ນ ເພິ່ນມີປະຕິກິລິຍາແບບໃດ? ເພິ່ນເວົ້າດີນຳບໍ່ ຫຼືຈັ່ງໃດ? ເວົ້າດີໃດ ແລ້ວກໍເພິ່ນມາເບິ່ງ ເພິ່ນບໍ່ເຄີຍເຫັນວ່າ ເພິ່ນມາເບິ່ງ ເພິ່ນມາເບິ່ງເຮົາວ່າ ຄົນລາວຈັ່ງຊີ້ເນາະ ເພິ່ນກໍເວົ້າດີນຳເຮົາວ່າ ເພິ່ນ ຈັງຫວັດໄຊຍະພູມ ເພິ່ນເປັນຄົນເວົ້າມ່ວນເວົ້າອ່ອນເດ້. ເພິ່ນເວົ້າລາວບໍ່ ເວົ້າໄທ? ເວົ້າລາວ. ອໍ ເວົ້າລາວ ເພິ່ນເວົ້າລາວເນາະ ໄອ້ຕົ້ນ ໄຊຍະພູມ. ເພິ່ນເວົ້າລາວ ລາວອີສານ ແລ້ວເພິ່ນເວົ້າສຳນຽງມ່ວນ ມ່ວນ ຄົນໄຊຍະພູມນີ້ເວົ້າມ່ວນ. ເພິ່ນມາຖາມວ່າເປັນຈັ່ງໃດບັກຫາມ ຢູ່ ບ້ານ ຝັ່ງລາວເຮົາເປັນຈັ່ງໃດ ເຮັດຢູ່ເຮັດກິນຈັ່ງໃດ ເພິ່ນຖາມ ເຮັດຢູ່ເຮັດກິນຈັ່ງໃດ ຄືບ້ານເຮົາບໍ່? ເພິ່ນບໍ່ໄດ້ແບບວ່າລັງກຽດເຮົາເລີຍ? ບໍ່ ເພິ່ນບໍ່ໄດ້ລັງກຽດຄົນໄທນະ. ມີແຕ່ເວົ້າດີ. ແລ້ວກໍປູ່ຍ່າທີ່ແບບວ່າພໍ່ລ້ຽງຂອງບ່າວຫຼັງນີ້ກໍເພິ່ນດີ ດີຫຼາຍ. ຄົນໄທນີ້ ສຳລັບບ່າວຫຼັງເຫັນມານີ້ ວ້າ ຍາດຕິພີ່ນ້ອງ. ຖ້າວ່າເພິ່ນເບິ່ງຄລິບບ່າວຕົ້ນຢູ່ ຢາກຝາກຄວາມຄິດຮອດເຖິງໃຜ? ໂອ້ ຢາກຝາກຄວາມຄິດຮອດເຖິງຍ່າເດີ ເຖິງຍ່າ. ຍ່າ. ແລ້ວກໍຄົນແບບວ່າຄົນເຮືອນອື່ນເດ້ທີ່ຮູ້ຈັກກັນນະ ແບບວ່າໃຜອີກ ຢາກຝາກຄວາມຄິດຮອດນະ? ຢາກຝາກຄວາມຄິດຮອດເຖິງປ້າທີ່ວ່າເຄີຍໄປຕັດອ້ອຍນຳກັນຈັ່ງຊີ້ນະ. ແລ້ວກໍເຄີຍໄປກິນເຂົ້າກິນນ້ຳນຳກັນຍາມຕັດອ້ອຍ ຫຼືວ່າລ້ຽງນ້ອງຂອງບ່າວຫຼັງໃຫ້ຈັ່ງຊີ້ນະ. ເພິ່ນກໍລ້ຽງນ້ອງບ່າວຫຼັງໃຫ້ ເພາະວ່າແມ່ບ່າວຫຼັງມາເຮັດງານຢູ່ໄທນີ້ ຄືແບບວ່າເພິ່ນໄດ້ແຟນຄົນໄທຈັ່ງຊີ້ ເພິ່ນກໍມີນ້ອງຜູ້ໜຶ່ງ. ມີນ້ອງຜູ້ໜຶ່ງ. ແມ່ນ. ໂອ້ ຕອນນີ້ກໍອາຍຸປີກວ່າໆແລ້ວ ປີ 2 ເດືອນແລ້ວ. ໃຫຍ່ແລ້ວ. ແບບວ່າເພິ່ນເວົ້າດີກັບເຮົາຕະຫຼອດເນາະ ເພິ່ນເວົ້າດີ ເພິ່ນຕ້ອນຮັບ ເພິ່ນມາເບິ່ງເນາະ ນີ້ຄົນລາວບັກຫຼ້າມາເຮັດຫຍັງຢູ່ ຢູ່ບ້ານຄົນລາວ. ແມ່ນໃດ ເພິ່ນມາເບິ່ງເດ້. ເພິ່ນມາເບິ່ງ. ເພິ່ນມາເບິ່ງເຕັມເຮືອນເລີຍແຫຼະ ເພິ່ນມານະ. ແຕ່ວ່າບ້ານເພິ່ນນະມັນອັນນັ້ນໃດ ບ່າວຕົ້ນ. ເພິ່ນມານັ້ນ ເພິ່ນບໍ່ໄດ້ມາຍ່າງມາຍ່າງມາເດ້ ບາງເທື່ອຢູ່ບ້ານໄກໆ ເພິ່ນກໍຂີ່ລົດກະບົງກະບະ ໂອ້ຍ ວີກົງວີໂກ້ ລົດອັນແພງໆຫັ້ນນະ. ມາເບິ່ງເຮົານະ. ບ່າວຫຼັງກໍເຫັນຕົກໃຈ ປາດໂທ້. ເພິ່ນແບບຄົນມີເງິນເນາະ ທາງພຸ້ນ ທາງຕ່າງຈັງຫວັດ ຢູ່ປະເທດໄທ ບໍ່ວ່າແຖວໃດ ເພິ່ນກໍເພິ່ນມີເງິນ. ເພິ່ນກໍມາເບິ່ງວ່າ ເປັນຈັ່ງໃດ ມາເຮັດງານຢູ່ໄທ ມາຢູ່ພີ້ເດີ ວ່າຊັ້ນ ມາຫາເງິນຫາທອງຢູ່ພີ້. ເພິ່ນບອກໃຫ້ເຮົາມາຫາເງິນຫາທອງຢູ່ພີ້ອີກ. ແມ່ນ. ມາຫາເງິນຫາທອງຢູ່ພີ້ກໍຄື ມັນສະດວກສະບາຍ ສະດວກສະບາຍກວ່າບ້ານເຮົາອີກ. ຄັນວ່າບ້ານເຮົາກະ ແມ່ກໍເຫັນໃນຄລິບ ຍ່າກໍເຫັນໃນຄລິບແລ້ວວ່າ ເປັນຈັ່ງຊັ້ນຈັ່ງຊີ້ ຫາເງິນຍາກ ແນວຢູ່ແນວກິນກໍຍາກ ແຫ້ງແລ້ງ. ໂອ້ ສະແດງວ່າເພິ່ນແບບວ່າໃຫ້ເຮົາມາທຳງານຢູ່ພີ້ ໃຫ້ເຮົາມາຢູ່ພີ້. ແມ່ນ. ຫາເງິນຫາທອງມັນສະດວກສະບາຍ. ແມ່ນ. ໂອ້ ແຕ່ວ່າກໍງ່າຍໆ ຄືຄຳເພິ່ນວ່າໄດ້ ຫາເງິນຫາທອງນີ້ຄືແບບສະດວກສະບາຍໄດ໋. ແຕ່ຢູ່ພຸ້ນນະ ເພິ່ນຊິແບບນິຍົມແບບວ່າການແບບວ່າປູກອ້ອຍ. ປູກອ້ອຍ. ປູກອ້ອຍ ນານີ້ເພິ່ນກໍເຮັດໄຮ່ສອງໄຮ່ນີ້ແຫຼະ. ເຮັດໃຫ້ພໍໄດ້ກິນ. ເຮັດພໍໄດ້ກິນ. ແຕ່ວ່າສ່ວນມາກນີ້ຄືແບບວ່າເພິ່ນປູກອ້ອຍ ເຂົາຄິດກັນເປັນຕັນ ຕັນລະ 1,500 ຈັ່ງຊີ້. ບ້ານຫຍັງ ບ້ານຫຍັງ ຢ້ຳໃຫ້ FC ເພິ່ນເບິ່ງ ບ້ານຫຍັງ? ຢູ່ບ້ານທຸ່ງສະຫວ່າງເດີພີ່ນ້ອງເດີ. ທຸ່ງສະຫວ່າງ ອຳເພີໜອງບົວແດງ ຈັງຫວັດໄຊຍະພູມ ພີ່ນ້ອງເອີຍ. ແມ່ນ. ກໍຝາກຄລິບນີ້ເຖິງພີ່ເຖິງນ້ອງ ບ້ານທຸ່ງສະຫວ່າງ ອຳເພີໜອງບົວແດງເນາະ ວ່າ ແມ່ນ ບ່າວຫຼັງຜູ້ນີ້ ຜູ້ໄດ້ເຄີຍໄປອາໄສ ແມ່ນ ໄດ້ໄປເພິ່ງບາລະມີຂອງພີ່ນ້ອງ ຝັ່ງໄທ ບ້ານທຸ່ງສະຫວ່າງເນາະ. ແມ່ນ. ກໍຍັງຄິດຮອດຄິດເຖິງຄືເກົ່າ. ຄິດຮອດຄິດເຖິງຄື ເກົ່າ. ມີອີກ ມີໂອກາດໜ້າເນາະ ບ່າວຫຼັ່ງຊິບໍ່ໄປຜູ້ດຽວແລ້ວ ບາດນີ້ບ່າວຫຼັ່ງຊິເອົາບ່າວຕົ້ນນີ້ໄປນຳ. ຊິພາບ່າວຕົ້ນໄປນຳ. ພາບ່າວຕົ້ນໄປນຳ ບ່າວຕົ້ນກໍຢາກເຫັນເດ້ ຈັງຫວັດໄຊຍະພູມ. ບ່າວຍອດໄດ້ໃຫ້ໄປນຳນະ? ຢ້ານບໍ່ຢາກໃຫ້ໄປ ບ່າວຍອດນີ້. ເປັນຫຍັງວະ? ບ່າວຍອດຢ້ານບໍ່ຢາກໃຫ້ໄປນຳ ໃຫ້ໄປປານໃດ. ຈັກແຫຼະ ຄັນບ່າວຍອດ ຄັນຢູ່ໃກ້ແຖວນີ້ ເຮັດງານແຖວນີ້ກໍໃຫ້ໄປ ຄັນມີໂອກາດມີເວລາຫັ້ນນະ. ພີ່ນ້ອງ ບ່າວຕົ້ນບໍ່ຢາກໃຫ້ບ່າວຍອດໄປ ເພາະວ່າຍອດເປັນຄົນບ້ານນອກນະ ເພິ່ນຢ້ານບ່າວຍອດຫຼົງ. ບ່າວຕົ້ນກໍຢາກໄປ ໄດ້ເວົ້າກັບບ່າວຫຼັ່ງຫຼາຍເທື່ອແລ້ວໄດ໋. ແມ່ນໆ ເວົ້າກັນຫຼາຍເທື່ອ ຢາກໄປ ແຕ່ຕອນນີ້ກໍຄືບ່າວຕົ້ນກໍມີນ້ອງເກີດໃໝ່ ກໍເລີຍແບບວ່າໃຫ້ນ້ອງໂຕອີກຈັກໜ້ອຍ ກໍບ່າວຕົ້ນຊິໄດ້ໄປແນ່ນອນທຸກຄົນເນາະ. ປະຕູສະຫວ່າງ ອຳເພີໜອງບົວແດງ ບໍ່ໄດ້ເອົາໄປນຳແຫຼະ ບໍ່ໄດ້ເອົາໄປນຳ. ຄືບ່າວຢູ່ພີ້ ຄືບ່າວຕົ້ນຢາກໄປທ່ຽວນະ ບ່າວຕົ້ນຢາກໄປນອນສວນອ້ອຍ ແລ້ວກໍນອນຕີນເຂົາ ບ່າວຫຼັ່ງເວົ້າສູ່ຟັງ ບ່າວຕົ້ນກໍຢາກໄປ. ມ່ວນ. ໄປຫາ ບ້ານທົ່ງສະຫວ່າງ ໄປຫາການໜູ ຍິງໜູຈັ່ງຊີ້ ປາໂທ້ ຢູ່ບ້ານເພິ່ນນະມ່ວນ ທຸກສິ່ງທຸກຢ່າງຄືວ່າມ່ວນໝົດໃດ໋. ເຄື່ອງອຳນວຍຄວາມສະດວກຢູ່ໃນນານີ້ ເຈົ້າວ່າຊິຢູ່ມືດຄືບ້ານເຮົາບໍ່ ໃຕ້ຕະກອງຕະກຽງ ບໍ່ມີ. ເພິ່ນໃຊ້ໂຊລາເຊວ ໂຊລາເຊວຫົກແຜງພີ່ນ້ອງ ແລ້ວກະເພິ່ນທາງນ້ຳໄວ້ແລ້ວ ມີໄດຮຽບຮ້ອຍ ຍາມແດດປຶບ ຄືວ່ານ້ຳໄຫຼເຕັມທີ່ເລີຍ. ເປັງໃສ່ໜອງ ເປັງໃສ່ແອ່ງ ເປັງໃສ່ຮຽບຮ້ອຍເບິດ. ພວກອ້ອຍພວກຫຍັງນີ້ຄືແບບວ່າເອົານ້ຳໂຊລາເຊວເບິດ. ຄືວ່າບ່າວຕົ້ນໄປນີ້ເພິ່ນຊິມາເບິ່ງອີກແລ້ວເນາະ ໂອ້ ພີ່ນ້ອງລາວມານອນບ້ານ ມານອນບ້ານ ແມ່ນແລ້ວເນາະ. ມັນກໍມີຄວາມສຸກເດ້ທຸກຄົນ ແບບວ່ານັກທ່ອງທ່ຽວໄປແບບນີ້ ແບບວ່າໂດຍທີ່ບໍ່ມີເຈົ້າໜ້າທີ່ມາລີດໄຖຫັ້ນນະ ໂດຍທີ່ບໍ່ມີກອງຫຼອນມາລະແວງ ມາຂໍກິນນ້ຳ ຂໍກິນໃນ ຂໍກິນກາແຟຫັ້ນນະ ໂດຍທີ່ບໍ່ມີເຈົ້າໜ້າທີ່ແບບວ່າອົດຫິວ ມາຂໍ ມາແກະ ມາກິນເຮົາຫັ້ນນະ. ແມ່ນ. ຄືໄປແຈ້ງຜູ້ໃຫຍ່ບ້ານ ຄືວ່າຈົບ ແຈ້ງຜູ້ໃຫຍ່ບ້ານ ເພິ່ນແບບນີ້ເນາະ ເພິ່ນກໍແບບວ່າ ແຈ້ງຜູ້ໃຫຍ່ບ້ານ ບໍ່ແມ່ນເພິ່ນຢາກລີດໄຖເດ້ພີ່ນ້ອງ ເພິ່ນຢາກເບິ່ງວ່າ ໜ້າຕາເປັນເນາະ ເຮົາກໍຊິຄຸ້ມຄອງເຂົາ ເບິ່ງແຍງເຂົາ ເພາະວ່າເຂົາມາອາໄສບາລະມີເຮົາ ເຂົາມາຢູ່ໃນບ້ານເຮົາ ເພິ່ນກໍຢາກເບິ່ງຢາກແຍງເຮົາ ຮັກສາຄວາມປອດໄພໃຫ້ເຮົາ ບໍ່ແມ່ນວ່າຢາກມາລີດໄຖເດ້ພີ່ນ້ອງ. ນີ້ແຫຼະຄືປະເທດທີ່ພັດທະນາແລ້ວທຸກຄົນ ກົດໝາຍເພິ່ນກໍຊິພັດທະນາໄປ ຄົນກໍຊິພັດທະນາໄປ ຄົນຄືຢູ່ໃນໝູ່ບ້ານ ກໍຄືບ່າວຫຼັ່ງເວົ້າຫັ້ນແຫຼະ ເພິ່ນແນະນຳໃຫ້ເຮົາມາຫາເງິນຫາທອງຢູ່ໃນປະເທດໄທ ເພາະວ່າຢູ່ປະເທດໄທຫາເງິນຫາທອງງ່າຍ ບໍ່ຕ້ອງກັບດອກບັກຫຼ້າບ້ານ ບໍ່ຕ້ອງເມືອດອກ ປະເທດລາວມັນຫາກິນລຳບາກ ຫາເງິນກໍຍາກ. ແມ່ນ. ນີ້ຄວາມຄິດເພິ່ນກໍຊິແບບວ່າ ເພິ່ນບໍ່ໄດ້ອິດສາເຮົາ ເພິ່ນຄອຍຊັບພອດ ເພິ່ນຄອຍເອັນດູສົງສານເຮົາ. ແມ່ນໆ. ຄົນທີ່ເຂົາພັດທະນານະ ເຂົາພັດທະນາມາຈາກຫົວຈິດຫົວໃຈພີ່ນ້ອງ ບໍ່ວ່າແຕ່ຜູ້ເຖົ້າຜູ້ແກ່ເນາະ. ບ່າວຕົ້ນໄດ້ຍິນບ່າວຫຼັ່ງເວົ້າແລ້ວກໍຢາກຂອບບຸນຂອບຄຸນຄົນໄທເນາະທຸກຄົນ ຢາກຂອບບຸນຂອບຄຸນພີ່ນ້ອງທາງບ້ານ ບ້ານຫຍັງເກາະ? ບ້ານທົ່ງສະຫວ່າງ ທົ່ງສະຫວ່າງ ອຳເພີໜອງບົວແດງ ອຳເພີໜອງບົວແດງ ຈັງຫວັດໄຊຍະພູມເນາະ ທຸກຄົນ. ກໍຂອບບຸນຂອບຄຸນທີ່ຮັກແພງຄົນລາວ ບໍ່ຖິ້ມບໍ່ປະຄົນລາວ. ແມ່ນ. ຄິດວ່າຄົນລາວນີ້ເປັນພີ່ນ້ອງຢູ່ຕະຫຼອດເວລາເນາະ. ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກັບບ່າວຫຼັ່ງກັບບ່າວຍອດເນາະ ກໍຊິໄດ້ລາພີ່ລານ້ອງໄປແລ້ວ. ນີ້ກໍຄືປະສົບການຊີວິດຂອງບ່າວຫຼັ່ງເນາະ ທີ່ໄດ້ໄປນອນບ້ານຄົນໄທທີ່ຢູ່ຕ່າງຈັງຫວັດເປັນປີໆນະທຸກຄົນ ບໍ່ແມ່ນໄປ 3 ເດືອນນະ ບໍ່ແມ່ນເປັນປີໆນະ ບໍ່ແມ່ນເປັນ 3 ເດືອນນະ ບໍ່ແມ່ນເປັນ 3 ມື້ນະ. ຕ່າງຈັງຫວັດໃນປະເທດໄທຄັ້ງແລກ ໄມ່ໂດນລີດໄຖ ແຖມໄດ້ຄວາມຮູ້ເນາະ ໄດ້ຄວາມຮູ້ຈາກການຕັດອ້ອຍ ແລ້ວກໍໄດ້ຄຳແນະນຳໃຫ້ທຳງານໃນປະເທດໄທເນາະ. ແມ່ນໆໆ ຮັກແພງຄືລູກຄືຫຼານນີ້ແຫຼະ ບໍ່ແມ່ນເຊື້ອສາຍດຽວກັນ ເພິ່ນກໍຮັກແພງຄືລູກຄືຫຼານ. ຄົນໄທເພິ່ນມາລະຍາດນີ້ສຸດຍອດ ໄອ້ຕົ້ນເອີຍ ຂ້ອຍຍອມຮັບເລີຍ ປາດໂທ້. ນັ່ງລົດຈາກກຸງເທບໄປຈັກຊົ່ວໂມງ? ປະມານ 4 ຊົ່ວໂມງ. 4 ຊົ່ວໂມງ. ເພາະວ່າໄຊຍະພູມມັນ 350 ກິໂລ. ໂອ້ 350 ກິໂລ ບໍ່ໄດ້ໄກ. ຈັງຫວັດໄຊຍະພູມເນາະ. ພູເຂົາມີໄດ໋ບ້ານເພິ່ນ ແຕ່ບ້ານເຮົາມັນບໍ່ມີພູເຂົາ. ໄປນອນສະບາຍໆເລີຍ. ສະບາຍໆເລີຍ ເວລາເພື່ອຊິຮອດບ້ານກໍຕ້ອງຂຶ້ນເຂົາລົງ ຂຶ້ນເຂົາລົງເຂົາມາອີກບາດນີ້ ແລ້ວກໍຮອດອຳເພີໜຶ່ງ. ບ່າວຕົ້ນຢາກຖາມອີກວ່າ ຢູ່ໃນໝູ່ບ້ານເພິ່ນນະມີບໍ່ທາງດິນແດງ? ຢູ່ໃນໝູ່ບ້ານເພິ່ນນະ? ບໍ່ມີແລ້ວ ບ້ານເພິ່ນປູກຄອນກຣີດເບິດ. ໃນໝູ່ບ້ານປູກຄອນກຣີດ? ປູກຄອນກຣີດ. ຢູ່ເຂົາເດ້ ທາງຂຶ້ນເຂົາ ຂຶ້ນໄຮ່ອ້ອຍ ປູກຄອນກຣີດ. ທາງຢູ່ຂຶ້ນໄຮ່ອ້ອຍກໍປູກຄອນກຣີດ. ທາງຂຶ້ນໄຮ່ອ້ອຍ ຫຼືວ່າທາງຂຶ້ນເຂົາ ທາງໄປນານີ້ ຍັງປູກຄອນກຣີດ ບ່າວຕົ້ນ. ຈົນໄປຮອດຖຽງນາເຮົາພຸ້ນແຫຼະ ປູກຄອນກຣີດນະ. ກໍຄືແບບວ່າ ບ່ອນໃດມີດິນແດງນີ້ ເພິ່ນຊິກໍ່ສ້າງເລີຍເດ້. ເພິ່ນເຮັດເລີຍ ເພິ່ນເຮັດເລີຍ ຢູ່ພີ້ນະ ຢູ່ພຸ້ນນະ ຄັກ. ກໍຄືແບບວ່າສະດວກສະບາຍກວ່າບ້ານເຮົາອີກ ເວລາເດີນທາງໄປຫຍັງກະຂີ່ລົດໄປທຳມະດາ ບໍ່ໄດ້ຕົ້ນຂຸມຕົ້ນຫຍັງ. ໂອ້ຍ ມ່ວນ. ຂີ້ຝຸ່ນກໍບໍ່ໄດ້ເຂົ້າດັງອີກ. ມັນຊິມີໄດ້ໃດ ຫົວກໍບໍ່ໄດ້ແດງອີກ. ບໍ່ມີ ບ້ານບໍ່ມີ. ທາງໄປນາກໍປູກ ທາງໄປນາປູກຄອນກຣີດ ເນາະ ຮອດຖຽງ. ໂອ້ ຮອດຖຽງ. ນີ້ແຫຼະທຸກຄົນ ແບບວ່າການພັດທະນາເນາະ ປະເທດໄທເນາະທຸກຄົນ ບໍ່ວ່າແຕ່ທຸກຍ່ອມຫຍ້າ ບໍ່ວ່າແຕ່ທາງໄປອ້ອຍ ທາງໄປໄຮ່ອ້ອຍ ທາງໄປສວນມັນ ທາງໄປຫາເຫັດລະໂງກ ທາງໄປຫຼິ້ນໄຮໂລ ເພິ່ນຍັງປູກຄອນກຣີດນະ. ໂອ້ຍ ໄປທົ່ວທີບ ອີ່ຫຼີ ທາງໄປຫຼິ້ນໄຮໂລປູກຄອນກຣີດໄດ໋ ມີ FC ເພິ່ນຄອມເມັນນະ. ທາງໄປຫຼິ້ນໄຮໂລອະ. ເຮັດເອົາໄປຫຼິ້ນຢູ່ໃສໄຮໂລ? ເອົາໄປຫຼິ້ນນຳໄຮ່ນຳນາຫັ້ນແຫຼະ ໄປຫຼິ້ນໄຮ່ນຳນາກໍ ປູກະໂລໄປ ປູອັນຄອນກຣີດໄປຫຼິ້ນໄຮໂລອະ. ໂອ້ຍ ຍອດ. ແຕ່ສັງເກດໃນຕ່າງຈັງຫວັດນີ້ຄືແບບວ່າ ດິນແດງນີ້ບໍ່ມີເລີຍເນາະ. ບໍ່ມີ ແລ້ວກະເຮືອນແຕ່ລະເຮືອນນີ້ຊິມີລົດໃຫຍ່ ລົດໄຖນີ້ຕ້ອງມີ ລົດໄຖແດງນະ ບ້ານເຮົາຮ້ອງລົດໄຖແດງແມ່ນບໍ່? ລົດໄຖ ລົດໄຖໃຫຍ່ນະ. ເອີ ລົດໄຖໃຫຍ່ນະ ແລ້ວກໍລົດອັນວີໂກ້ ບໍ່ແມ່ນວີໂກ້ດອກ ພວກກະບົກກະບະນີ້ ອີຊູຊູນີ້ ມີເບິດຄົບທຸກຫຼັງຄາ ມີຄົບທຸກຫຼັງຄາເຮືອນ. ໂອ້ຍ ຕັ້ງແຕ່ວ່າ ຕັ້ງແຕ່ກ່ອນຊິຮອດບ້ານນະ ບ່າວຫຼັງສັງເກດເບິ່ງບ້ານຄົນໄທນີ້ ແຕ່ວ່າເພິ່ນບໍ່ໄດ້ອວດຄືບ້ານເຮົາໄດ໋ ເໜັບກຸນແຈ ກຸນແຈເໜັບແອວ. ໂອ້ຍ ເພິ່ນບໍ່ເຮັດ ເພິ່ນແຕ່ງໂຕເສື້ອຜ້າຂາດໆ ໃສ່ກົກຂາດໆ ເສື້ອລາຍຕາກະໂຫຼ. ດຽວຄລິບນີ້ນະ ມັນຈະຍາວນະ ໃຫ້ FC ເບິ່ງສັ້ນໆ ຄລິບໜ້ານີ້ເນາະ ເຮົາຈະມາພູດຄຸຍກັນ. ອັນຄືວ່າ ຄືວ່າຄົນຢູ່ໃນປະເທດໄທຄືມີລົດກະບະຢູ່ໃນເຮືອນທຸກຄົນນະ ເພິ່ນວ່າເພິ່ນບໍ່ໄດ້ຮ້ອງວ່າຄົນລວຍ ຄົນທຳມະດາ ເພິ່ນບໍ່ໄດ້ອວດ ທຳມະດາ ທຳມະດາເດ້. ຄັນບ້ານເຮົານະຄົນລວຍເດ້ ຄັນມີລົດກະບະ ລວຍໄດ໋. ຄົນລວຍກໍແຕ່ງໂຕນີ້ສະໄຕແບບວ່າ ອັນ ພຸ້ນແຫຼະ ໃສ່ສູດໃສ່ຫຍັງ ໃສ່ສີຂາວພຸ້ນແຫຼະ. ເອົາເນາະທຸກຄົນ ສຳລັບຄລິບນີ້ກະຍາວພໍສົມຄວນແລ້ວ ບ່າວຕົ້ນກັບບ່າວຫຼັງ ບ່າວຍອດກໍຊິລາພີ່ລານ້ອງໄປແລ້ວ. ຂອບຄຸນ ຂອບຄຸນ FC ທຸກໆຄົນເນາະ ທີ່ເຂົ້າມາກົດ Subscribe ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາສາມຄົນເນາະ. ພວກເຮົາກໍມາອາໄສບາລະມີຂອງປະເທດໄທ ມາອາໄສຢູ່ໃນປະເທດໄທ ກໍຂອບຄຸນ ຂອບຄຸນຄົນໄທ ຂອບຄຸນ ຂອບຄຸນປະເທດໄທ. ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ. ສະຫວັດດີຄັບ. ເອົານະ.